ສະບາຍດີ ດຽວນີ້ກະ 8 ໂມງຕອນແລງ ເຮົາກະໄດ້ມາເຊົ່າຄຳຄູນໂຮເທວ ຢູ່ທາງຂ້າງຕະຫຼາດເຊົ້າ ຄືນໜຶ່ງ 350,000. ບັດນີ້ເຮົາກະຊິໄດ້ ຍ່າງໄປຫາກິນເຂົ້າ ຍ່າງຫາກິນເຂົ້າກິນນ້ຳເນາະ. ແມ່ນ. ຫາກິນເຂົ້າກິນນ້ຳ ຢູ່ກາງເມືອງນີ້ ເອີ ກາງເມືອງນີ້ ໂຮເທວຂອງ ແມ່ນ ຂອງເຮົາມາເຊົ່າຢູ່ນີ້. ແມ່ນ ເພິ່ນໄປຕັກບາດຊື້ອາຫານໄປຖວາຍພະ ທີ່ວັດທີ່ມີຈົວນ້ອຍຫຼາຍ ເພິ່ນບໍ່ພຽງພໍ ແລ້ວເຮົາກໍຊິເອົາອາຫານໄປຖວາຍເພິ່ນ. ຂອບໃຈກັບນ້ອງເອີຍເນາະ. ແມ່ນ ຊື້ອາຫານ ສະແດງວ່າຫຼັງຈາກນັ້ນເຮົາກໍຊິລົງມາ. ແມ່ນ ຫຼັງຈາກນັ້ນເຮົາກໍຊິໄດ້ມາພີ້. ແມ່ນ ມາ ເພາະວ່າເຮົາໄດ້ຈອງຫ້ອງໄວ້ແລ້ວເດ້. ເອີ ມື້ນີ້ກໍໄດ້ອອກມານຳ ເບິ່ງແດ່ ສະຫວ່າງສະເຫວີຍ ເລື່ອງໆ ບໍ່ໄດ້ມືດໄປຫຍັງ ບໍ່ເປັນຕາຢ້ານເນາະ. ແມ່ນ. ມັນຢູ່ກາງເມືອງ ຍ່າງໄປຫັ້ນກະສີຫອມ. ເອີ ຫັ້ນ ວ້າວ ເອີ ປະຕູໄຊທາງພຸ້ນ ໄປຕະຫຼາດເຊົ້າ ລົງຫັ້ນກະແຄມຂອງ ຫັ້ນ ຈະໄດ້ເງິນໄງເດ້ ຈະໄດ້ເງິນກະ GDP. ວ້າວ ປະເທດລາວງາມຫຼາຍ ຕອນກາງຄືນ. ຢາກມາລີທາຍຢູ່ພີ້ເນາະ. ເອີ. ຢາກມາ ເຮົາຢູ່ກາງເມືອງເລີຍນີ້ ກາງແທ້ກາງວ່າໄດ໋ເຮົານີ້. ອ້າວ ກາງແລ້ວນີ້ ເຮົາຢືນຢູ່ນີ້ເນາະ ຢືນຢູ່ສີ່ແຍກຕະຫຼາດເຊົ້ານີ້. ອັນນີ້ກໍລ້ຽວຂວາກໍໄປປະຕູໄຊ ທາງໜ້າເຮົານີ້ກໍແບັງ GDP ໄປຫັ້ນກັບອັນສີຫອມ ກັບອັນ ນັ້ນ ແຄມຂອງ ອັນນັ້ນ ຫໍແກ້ວ ອັນບ່ອນນັ້ນ ອັນນີ້ ຫໍແກ້ວ ຫໍແກ້ວມັນ ບໍ່ທາງເຮົາຊື້ເລີຍ ບໍ່ເຂົ້າຫ້ອງນີ້ແລ້ວ ເຮົາຊື້ແລ້ວ. ເດ້ ເຮົາກໍເຫັນຕະຫຼາດເຊົ້າ. ຕະຫຼາດເຊົ້າ ໂອ້ ຈະໄດ້ເຄື່ອງເຕັມເລີຍ. ຈະໄດ້ຊັອບປິງໃຫ້ນະ. ເອີ. ສະຫາຍຈອນຢູ່ ຍ່າງໄປຫັ້ນກະອັນທີ່ສັງເກາະ ພາກຊັນ ແລ້ວກະວຽງຈັນເຊັນເຕີ ຕໍ່ໄປຫັ້ນກະໄດ້. ວຽງຈັນເຊັນເຕີ ແລ້ວກະອັນພາກຊັນ ອັນນີ້ມື້ນັ້ນເຮົາມາພາກຊັນ ຄືນຍັງຄົນເຕັມຢູ່ເນາະ ຍັງຄົນເຕັມຢູ່ ພາກຊັນ. ນີ້ເນາະ ມາຊັອບປິງ ຕະຫຼາດເຊົ້າ. ຢູ່ນີ້ກະ ເດີ່ນຕະຫຼາດເຊົ້າເດ້ນີ້. ເອີ ເດີ່ນຕະຫຼາດເຊົ້າ. ແມ່ນ ຕອນກາງຄືນເນາະ ມີການ ເວັນກໍເປັນບ່ອນຈອດລົດມາຕະຫຼາດເຊົ້າ ກາງຄືນກໍເປັນບ່ອນຂາຍອາຫານ. ອາຫານສຸກ ຍ່າງເລາະພຸ້ນແລ້ວໄປ ຍ່າງເລາະພຸ້ນແລ້ວໄປ ເລາະຢູ່ນອກເນາະ ພຸ້ນ. ຄິດຢາກກິນຫຍັງພວກເຮົາ? ເອີ ໄປ ມີອາຫານຫຼາຍພຸ້ນນະ. ໂອ້ ເພິ່ນມີເຂົ້າປຽກ ເລາະເບິ່ງກ່ອນເນາະ. ເຂົ້າປຽກເສັ້ນ ເຂົ້າປຽກເຂົ້າມີ ເພິ່ນວ່າເສັ້ນຮ້ອນ ອັນນັ້ນ ເບິ່ງຄວັນອອກກະແທ້ວ່າ. ໝູກອບ ໂຕຢູ່ແມ່ນ ອັນນັ້ນ ຫໍ່ອັນນັ້ນບໍ່? ກ້ຽວບໍ່? ເອີ ມີກ້ຽວ. ໂອ້ ທາງເພິ່ນ ເປັນປີ້ງຊີ້ນ ປີ້ງຊີ້ນ ເອີ. ເຮົາຊື້ກາງເວັນໄປສົ່ງອຸທັງ. ນີ້ກະຊິເປັນໝີ່ ທາງທີ່ເປັນຍຳ. ເປັນຍຳຊີ້ນ. ໂອ້ ມື້ອື່ນຕອນແລງພໍດີລະພາລູກມາ. ເນາະ. ໂອ້ ທາງພີ້ກໍມີພຸ້ນນະ ພິລຶກ. ນີ້ເດີ ຊິເປັນເດີ່ນຈອດລົດຕະຫຼາດເຊົ້າ. ໂອ້ ຄັກຫຼາຍຢູ່ນີ້. ກິນຮ້ານຕາອິນເນາະ ຮ້ານນີ້ເນາະ. ໂອເຄແດ່. ຄືຢາກກິນຫຍັງ? ອັນເພິ່ນຢາກກິນເຂົ້າປຽກເຂົ້າ. ເຂົ້າປຽກເຂົ້າບໍ່? ແມ່ນ. ໂອ້. ເພິ່ນມັກກິນເຂົ້າປຽກ. ເພິ່ນນະ ກິນຫຍັງແຕ່ ເຈົ້າຊິກິນຫຍັງ? ໂອເຄ ເຂົ້າປຽກເຂົ້າ. ຢາກກິນເຂົ້າປຽກເຂົ້າ. ທາງເພິ່ນປີ້ງຊີ້ນ. ໂອ້ ກິ່ນຫອມ ຫອມຫຼາຍ. ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ລະ ຢູ່ປະເທດລາວ ອາຫານການກິນບໍ່ອຶດບໍ່ຢາກ 24 ຊົ່ວໂມງ. ດຽວນີ້ກະ 8 ໂມງຕອນແລງ. ຫາກແຕ່ວ່າບໍລິເວນນີ້ເພິ່ນວ່າເພິ່ນເປີດຈົນຮອດແຈ້ງພຸ້ນລະ. ຊິກິນຮ້ານຕົວນີ້. ແມ່ຖາມປານນະ ປານກະຢືນຢູ່ຫັ້ນ. ເຂົາໃສ່ກິນຫຍັງບໍ່? ມີໄກ່ ມີໝູກອບ ເລືອກຕອນໃສ່ເລີຍ. ມັກໃສ່ເຄື່ອງໃນບໍ່? ໃສ່ໄຂ່ມັນນຳບໍ່? ໃສ່ໄກ່. ເລືອກຊີ້ນໄກ່. ທຳມະດາ ທຳມະດາ ຊີ້ນໄກ່. ຂໍນ້ຳປ່ຽນອັນໃດເດີ ເພິ່ນມັກກິນນ້ຳຫຼາຍ. ໂອ້ຍ ມັກສົດນ້ຳ. ມັນກໍຊື້ນ້ຳຢ່າງດຽວ. ອ້າຍໄດ້ຊິກິນ. ຫຶ? ເອົາເດີ. ໂອ້ ຕົວໃດກໍໄດ້ ຕົວໃດກໍໄດ້. ບໍ່ໃສ່ຫອມຈຽວເດີ. ເຈົ້າ ເອົາສອງຊີ້ນໃສ່. ເຂົ້າປຽກເຂົ້າ ອັນນີ້ຖ້ວຍເທົ່າໃດນີ້? 50 ພັນເຈົ້າ. 50 ພັນ. ໂອ້. ເອົາຕົງນີ້ຊີ້ນໃຫ້. ເລື່ອງຫຍັງຂອງຄ່າຄອງຊີບນີ້ກໍແພງ. ຮ້ານນີ້ມີຫຍັງແດ່ນີ້? ມີເຝີ ມີເຂົ້າປຽກ ແລ້ວກະໝີ່ເຫຼືອງ. ໝີ່ເຫຼືອງ. ໂອ້ ເຂົ້າປຽກເສັ້ນ. ເຮົາເອົາໝີ່ເຫຼືອງເດີ. ໃສ່ຊີ້ນຫຍັງເຈົ້າ? ໝູຕົ້ມ. ໝີ່ເຫຼືອງໝູຕົ້ມ. ຕິດຈອກ. ຂ້ອຍກໍຊິເອົາໝີ່ເຫຼືອງຄືກັນ. ໝີ່ເຫຼືອງຄືກັນເນາະ. ເອົາໃສ່ຊີ້ນຫຍັງໃຫ້? ໄກ່. ເຫຼືອງໄກ່ ຊີ້ນໄກ່. ອັນໄຂ່ນີ້ເພິ່ນເອົາໃສ່ຫຍັງນີ້? ໃສ່ປົນກໍໄດ້ ໃຫ້ປົນກໍໄດ້ ປົນນຳກໍໄດ້. ໂອເຄ ເອົາໄຂ່ໃສ່ນຳເດີ. ເຈົ້າ. ໄກ່ໃສ່ພວກປົນໄຂ່ເນາະ. ມາຂາຍທຸກຄືນບໍ່? ແມ່ນລະ ທຸກຄືນ. ໂອ້ ແຈ້ງພຸ້ນລະ ໃນເມືອງ. ແຈ້ງ. ແຈ້ງ. ອັນເປີດຈັກໂມງຫາຈັກໂມງນີ້ນະ? ເປີດ 6 ໂມງແລງຫາຮອດ 6 ໂມງເຊົ້າ. ໂອ້ ແບບທຸກມື້ເລີຍບໍ່? ແມ່ນລະ ເປີດທຸກມື້. ໂອ້. ໄດ້ເດີ ເຈົ້າ. ຄົນນ້ອຍຊິຢູ່ພີ້ບໍ່? ຄົນນ້ອຍນະ. ເປັນໄຂ້ຫວາ? ໂອເຄເດີ. ໂອເຄຢູ່ບໍ່? ໂອ້ ໂອ້ ມື້ນີ້ອາກາດກໍເຢັນດີເນາະ ຄັກຫຼາຍ. ແມ່ນໆ ບໍ່ຮ້ອນ. ທາງຫຼັງພຸ້ນເຮົາແນມເຫັນວຽງຈັນເຊັນເຕີເນາະ. ແມ່ນໆ ວຽງຈັນເຊັນເຕີ ເປັນໂຮງແຮມຫຼາຍຊັ້ນ. ຜູ້ໃດມາຢ້ຽມຢາມປະເທດລາວນີ້ ກັບເມືອບ້ານ ໂອ້ຍ ຍັງແມ່ນຄິດຮອດເນາະ. ແມ່ນ. ເຮົາກໍບໍ່ຮູ້ແຫຼະ ອັນເຮົາເວົ້າແບບສຳລັບເຮົານີ້ແຫຼະ. ແມ່ນ. ກັບເມືອອາເມລິກາ ປາດໂທ້ ຈົນໄດ້ໄປປັບຕົວເອງ. ຈັກມ່ວນບໍ່ມ່ວນ ເມືອຍ່າງເມືອຍົກມາ ຂີ່ລໍ້ມາ. ຂີ່ລໍ້ອັນໃດ? ຂີ່ລໍ້ເຂັນ ຂີ່ວິວແຊມາ. ມາລາວນີ້ນະ? ແມ່ນ ແນວນັ້ນລະຈັ່ງບໍ່ຢາກເມືອ. ໂອ້ ໜ້າໄຂ່ຕາບວມຂຶ້ນ. ໂອ້ ເມືອນີ້ຄືພະເອກ. ອາທິດໜຶ່ງນີ້ ເມືອກໍບໍ່ໄດ້ນອນເລີຍ ນັ່ງໂຈຢູ່. ນອນທາງໜ້າ. ນອນທາງໜ້າ. ຄັນນອນກໍກັນໄປເລີຍ ນອນບໍ່ໄດ້. ໂອ້ ຂ້ອຍຫາຈົນໄຫ້ເຫັນຜົວເທື່ອໃດນະ ເມືອເທື່ອໃດຄືກັນ ຍ່າງໂຍກເມືອ ບັດມານັ່ງວິວແຊມາ. ເພິ່ນບໍ່ໄດ້ນອນ ອາກາດເຢັນເດ້. ໜ້າໄຂ່ຕາບວມ ມືເບັງ. ໂອ້ ຈົນໄດ້ເອົາເຂົ້າໂຮງໝໍ ເຂົ້າໂຮງໝໍເຊັກຄົບເບິດ ໝໍວ່າໂອເຄ ໂອ້ ຈັ່ງໄດ້ມາລາວ. ໄດ້ມາລາວ. ແມ່ນ. ບັດມາລາວນີ້ຮູ້ສຶກດີຂຶ້ນ? ບໍ່ເປັນຫຍັງ. ບໍ່ເປັນຫຍັງ. ບໍ່ໄດ້ກິນຮອດຢາ. ປາດໂທ້ ຄືມາເວົ້າອັນຄັກແທ້. ອັນນີ້ແຫຼະ ເຫັນບໍ່ນີ້ແຫຼະ. ໂອ້ ນັ້ນແຫຼະ ມາຂ້ອຍວ່າອີກເຈົ້າ ຢູ່ ຢັນຢູ່ນີ້ ມັນຢາກເມືອກໍຍັງຍາກເດ້. ເດືອນ 3 ນີ້ຢາກເມືອຍັງຍາກ ຄຶດຢູ່. ຍັງຊິໄປຖາມພວກອັນນັ້ນ ຖ້າພວກເຂົາເຈົ້າດິນເຂົາກຳລັງຈະປ່ຽນເນາະ. ຈະປ່ຽນນັ້ນແຫຼະ ເຮົາຊິໄປສະຖານທູດວ່າເພິ່ນຊິວ່າແນວໃດນະ. ເຮົາຊິເຮັດອັນນັ້ນ income tax ຢູ່ນີ້ໄດ້ບໍ່? ຄັນໄດ້ແລ້ວກໍບໍ່ເມືອ. ຄັນເຮົາເຮັດໄດ້ຢູ່ນີ້ແລ້ວ ບໍ່ເມືອເນາະ. ອີງໃສ່ສຸຂະພາບເຮົານີ້ແຫຼະ. ວ້າວ ຢູ່ລາວນີ້ສຸຂະພາບດີຂຶ້ນ. ບໍ່ເປັນຫຍັງເລີຍ. ບໍ່ເປັນຫຍັງເລີຍ. ນີ້ ຢູ່ພຸ້ນບໍ່ມີຂີ້ຝຸ່ນ ຢູ່ພີ້ມີຂີ້ຝຸ່ນ ແລ້ວຖືກ ແລ້ວໄດ້ປັດໜ້າບ້ານເດ້ ປັດເດີ່ນບອກເດີ່ນບ້ານເດ້. ຖືກກັບຢູ່ກັບບໍລິສັດນະ. ຖືກກັບບໍລິສັດ. ເຂົາເບິ່ງຄລິບພວກຂ້ອຍ ເຂົາວ່າ ໂອ້ ຢູ່ລາວມີສັບໃໝ່ແລ້ວເນາະ ບໍລິສັດ. ບໍລິສັດທຳມະຊາດ. ເຂົາເກັ່ງເວົ້າເປັນເດ້ເນາະ. ມື້ເພິ່ນໄປອັນນ່າ ເຮືອນຂ້ອຍນະ. ເຫັນບໍ່ ມານັ່ງກິນໝີ່ ຊື່ຍັງໄດ້ຟັງເພງ. ຫາຊິໄດ້ ຟັງເພງມ່ວນໆເນາະ. ບໍ່ຍາກ ເຂົ້າຮ້ານຄາຣາໂອເກະ ໂອເຄໄດ້ ນັ່ງຢູ່ນີ້ກໍໄດ້ຟັງເພງ ອັນນີ້ເຫັນບໍ່ຕູ້. ໂອ້ ຄັກໆໆ ວ້າວ ບໍ່ຖ້າປຸງກໍແຊບແລ້ວນີ້. ວ້າວ ແຊບໆ. ວ່າຊິກິນຮ້ອນໆ ພໍເຢັນກ່ອນລະບໍ? ປາເປັດ. ຍຕ້ອງຖືກພັດໜີ ແສນເຕັມທີ່ແທ້ນໍພີ່ນ້ອງ. ຂໍວອນເທວານາຄານັ້ນຊ່ວຍປົກປ້ອງ ປີໜ້າຢ່າໃຫ້ນ້ຳນອງ ຢ່າໃຫ້ນ້ຳຂອງຂຶ້ນຖ້ວມຖິ່ນພີ່. ນັ່ງກິນອາຫານແຊບໆ ຟັງເພງມ່ວນໆ. ແຊບ ແຊບ ໂອເຄຢູ່ເດ້. ແຊບຫຼາຍເນາະ. ແມ່ນໆໆ ແຊບ ພໍກິນ. ອາຫານກະແຊບ ບັນຍາກາດກະໂລ່ງດີ. ບໍ່ແອອັດ ບໍ່ ອັນນີ້ກໍຖືວ່າ ແມ່ນ ຖ້າມານັ່ງຢູ່ນີ້ກໍແບບ ຫາບ່ອນກໍຊິຍາກເລີຍເນາະ. ອາກາດເຢັນດີ ກິນອາກາດສົດ. ແມ່ນອາກາດສົດແທ້. ແບບນີ້ແຫຼະ ອ້າຍພໍ່ເພິ່ນຈັ່ງຕິດໃຈເນາະ ປະເທດລາວ ຍ້າຍມາຢູ່. ຍ້າຍມາຢູ່ເລີຍແຫຼະ. ປີນີ້ອາຍຸເທົ່າໃດອ້າຍ ບອກໄດ້ບໍ່ ຫຼືວ່າ? ໄດ້ ໄດ້. ເຮົາເກີດປີ 1954 ເນາະ ປີ 1954 ກໍ 70 ພໍດີແລ້ວ. 70 ໂອ້ ນີ້ແຫຼະເນາະ ມາຢູ່ບ້ານເຮົາ ສຸຂະພາບກໍດີຂຶ້ນ. ພໍຊ່ອຍ ຊ່ອຍຫຼາຍແບບ. ນີ້ແຫຼະເນາະ ຫຼາຍຄົນໄດ້ກິນເງິນບຳນານ ແລ້ວກະມາຢູ່ບ້ານເຮົາເນາະ ເພາະວ່າຢູ່ອາເມລິກາມັນບໍ່ພໍບໍ? ຄ່າເຮືອນເຮົາຂະໜາດເຮົາຜູ້ດຽວ ແຕ່ວ່າເຮົາອັນນັ້ນນະ ສຳລັບຂ້ອຍພໍຢູ່ ແຕ່ວ່າມັນຄົນອື່ນນະ. ສຳລັບຂ້ອຍພໍ ກໍຢູ່ ບັດນີ້ມັນຢູ່ບໍ່ໄດ້ ແນວເຮົາເປັນຫືດເປັນອາສມາເນາະ ເຮົາຢູ່ບໍ່ໄດ້ ແຕ່ໂອເຄຢູ່ ເຮົາຊິສູສີແຫຼະ 5,000 ສູສີ. ໂອ້ ຄັນຊິເວົ້າລະ ຢູ່ບ້ານເຮົານີ້ໄດ້ປຽບຫຼາຍສິ່ງຫຼາຍຢ່າງ. ແມ່ນໆ ນາຍໂຈ ໄດ້ປຽບ. ຢູ່ອາເມລິກາເງິນບໍ່ຫຼາຍ ກໍມາຢູ່ລາວສະບາຍຂຶ້ນ. ເງິນກໍພໍໃຊ້ ພໍໃຊ້ ພໍຢູ່ພໍກິນວ່າຊັ້ນໄປ. ໝີ່ເຫຼືອງເພິ່ນນີ້ແຊບຫຼາຍ ຊິເປັນໝີ່ເຫຼືອງໄກ່. ນີ້ເດີ ຄັນຜູ້ໃດຢາກເນາະ ຮ້ານນີ້ເພິ່ນເປີດ 6 ໂມງແລງຫາ 6 ໂມງເຊົ້າ. ເປັນເຂົ້າປຽກເປັນໝີ່ຂອງເພິ່ນ ເພິ່ນຂາຍຖ້ວຍໜຶ່ງ 50,000 ກີບ. ແລ້ວກະທາງພຸ້ນ ເຮົາກໍບໍ່ຮູ້ວ່າເພິ່ນຊິເປີດຊິປິດຈັກໂມງ ຫາກແຕ່ວ່າທຳມະດາກໍຄືກັນ. ຢູ່ບໍລິເວນນີ້ເນາະ ເພິ່ນກໍມີອາຫານ. ເຂົາກໍຢູ່ນຳກັນຈົນແຈ້ງຫັ້ນແຫຼະ. ຢູ່ນຳກັນຈົນແຈ້ງ ມີອາຫານຫຼາຍແບບ ແລ້ວກະ ມີລູກຄ້າວ່າຊັ້ນເຖາະເນາະ ມີລູກຄ້າຕໍ່ເຂົາກໍຢູ່. ແມ່ນ ແລ້ວກະເພິ່ນວ່າ 3 ໂມງກາງຄືນນີ້ເຕັມເບິດນີ້ ຈົນຊິບໍ່ມີບ່ອນນັ່ງພຸ້ນ ເພິ່ນວ່າ. ເຈີກັນມື້ອື່ນເນາະ. ໂອເຄ ອ້າວ good night good night ບາຍບາຍ. ອັນນັ້ນກໍເປັນອ້າຍພໍ່ກັບນ້ອງແຕ ສອງຜົວເມຍ ກໍໄດ້ອອກໄປກິນອາຫານແລງນຳກັນ ແລ້ວບັດນີ້ເຮົາກໍຊິໄດ້ເຂົ້າໄປໂຮງແຮມຂອງເຮົາ ຄຳຄູນໂຮເທວ ຢູ່ທາງຂ້າງຕະຫຼາດເຊົ້າ. ກ່ອນເຮົາຊິຈົບຄລິບນີ້ ເຮົາກະຊິເຂົ້າໄປຖ່າຍໃນຫ້ອງໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າຫ້ອງລາຄາ 350,000 ເປັນແບບໃດ. ໂອເຄ ເຂົ້າໄປຂ້າງໃນເນາະ. ຫ້ອງຊິຢູ່ຊັ້ນສອງນີ້ເນາະ ທາງໃນກໍຊິເປັນແບບນີ້. ເຄ ເຂົ້າມາທາງໃນຫ້ອງກໍຊິເປັນແບບນີ້ເນາະ. ນີ້ ຫ້ອງນີ້ກະມີສອງຕຽງ ມີເອຊີ ມີຕູ້ໄວ້ເຄື່ອງ ມີພັດລົມ ແລ້ວກະຫ້ອງນ້ຳ ນີ້ເນາະ ກະຊິເປັນຫ້ອງນ້ຳທຳມະດາ. ໂອເຄ ອັນນີ້ກະຊິເປັນຄຳຄູນໂຮເທວ ຢູ່ທາງຂ້າງຕະຫຼາດເຊົ້າ ລາຄາ 350,000. ໂອເຄ ວິດີໂອນີ້ກະຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງເດີ. Thank you.